ສະບາຍດີທຸກໆທ່ານ, ມື້ນີ້ຄູເອມາຮອດຖ້ຳປາຜາແລ້ວເນາະ ແລະກະທີມງານກຳລັງລົງ. ອັນນີ້ກະທີມງານຂອງອັນດວງດາວນ້ອຍແດນສະຫວັນ ແລະກະມີທັງອ້າຍອານາງລຸນີແດ່ ແລະກະຊິພາໄປເບິ່ງເນາະ ຫຼາຍໆຢ່າງທີ່ກ່ອນທີ່ຈະໄປຖ້ຳປາຜາເນາະ. ແລະກະທາງແອັດດີ້ ນາງລຸນີ ເຈ້ດວງດາວນ້ອຍ ເພິ່ນກຳລັງຊິຈະເລືອກເຄື່ອງໄດ໋ ເພິ່ນຊິຊື້ພຽງເນາະ ມາເບິ່ງເພິ່ນແດ່. ໂອ້ຍ ຊິໂຕຊື້ພຽງເຮີຍ. ນາງດວງດາວນ້ອຍ ໂຕຊື້ພຽງ ນາງລຸນີ? ດາບຂອງຂ້າ. ໄມ້ຂະຍຸງຄັກແນ່ ໂຕຫາລີບເອົາ 10 ປີມັນກໍບໍ່ໄດ້ຫຼຸຍບໍ່ໄດ້ຫຍັງ. ສາກໃຫຍ່ ເປັນໝາກສາກໃຫຍ່. ເອົາແຕ່ສາກ ບໍ່ໄດ້ເອົາຄົກບໍ່ເຮີຍ? ຄົກເອງມີແລ້ວ. ອັນນີ້ເນາະ ມີແຕ່ອັນງາມໆເນາະ ບໍ່ວ່າຈະເປັນອັນເຄື່ອງປະດັບເອ້ຍອດ ອັນນີ້ກໍເປັນ ສະສົມຂອງເກົ່ານະ. ນີ້ໆ ເອງກໍຕ້ອງເບິ່ງກ່ອນວ່າຕົວໃດມັນເປັນພໍແນວເອົາ. ພຽງແອັດດີ້ ໂຕກຳເບິ່ງບໍ່ເຮີຍ ໂຕວ່າຄືກຳ. ຫອຍ ຫອຍ ຫອຍ. ເດ້ເນາະ ໄມ້ກະດ້າມຊ່ວຍເຂົາ ອັນນີ້ນະ. ອັນນີ້ບໍ່ ໄມ້ກະດ້າມ? ແມ່ນບໍ່ ປາໄມ້ກະດ້າມ. ອັນນີ້ຄືອະໄລ? ແລ້ວກະມີຮາກຢາ ຮາກໄມ້ພື້ນບົງພື້ນບ້ານເນາະ ຫຼາກຫຼາຍເນາະ. ໃຜທີ່ຢາກເອົາໄປບອງຢົງບອງຢາກະສາມາດເອົາໄປໄດ້. ອັນນີ້ໄມ້ອັນໃດເນາະນີ້ເນາະ? ອັນນີ້ເຂົາເອີ້ນອັນໄມ້ຫຍັງເກາະ? ເຄືອນາງແດງ. ນຶກໄດ້ວ່າເຄືອເຂົາຫຼົງແຫຼະຊິຊື້. ມີບໍ່ເຄືອເຂົາຫຼົງ? ບໍ່ມີ. ຄັນມີເຄືອເຂົາຫຼົງນີ້ ຄູເອຊິຊື້ໂລດນະ. ອັນນີ້ງາມອີ່ຫຼີ. ໂອ້ຍ ເຂົາລັກເຂົາຫຼົງແຫຼະເນາະ. ໂອ້ຍ ສວຍງາມນະ ສວຍງາມ. ແຕ່ກໍບໍ່ມີໄຟ ເພິ່ນບໍ່ໄດ້ເປີດ ໄຟບໍ່ມາມື້ນີ້. ແລ້ວກະມີກະຫຼອກກະແລັມ ນີ້ເດ້ກະແລັມນາງດາວ ຂອງກິນ. ສວຍງາມຕາມທ້ອງເລື່ອງ. ງາມແຮງ. ອັນນີ້ເທົ່າໃດນີ້? 320,000 ເນາະ. ອັນນີ້ 220,000. ງາມອີ່ຫຼີເດ້ ນາງລຸນີ ພໍຊື້ຢູ່ໄດ໋ເຮີຍໂຕ. ໂອເຄເນາະ ຊິໄປຮອດຖ້ຳກ່ອນເດີ ບັດນີ້ ແລ້ວກະຊິໄປແວ່ເບິ່ງຖ້ຳກ່ອນ.